ເອື້ອຍຂອງແມ່ນ້ອງຮັງຫັ້ນແຫຼະ. ເປັນເອື້ອຍ ຄັນຊິເວົ້າກໍເປັນປ້າເນາະ. ແມ່ນ ເປັນປ້າ. ອໍ ບັດນ້ອງຮັງບັດຄືບໍ່ໄດ້ເຫັນຮູ້ຫຍັງອັນນີ້ເນາະ. ຈັກວ່າ ຈັກເຂົາບອກຈັກບໍ່. ບໍ່ໄດ້ຮູ້ຊ້ຳນະວ່າປ້າເສຍນີ້ ເຮົາເບິ່ງນີ້ ເຮົາບັດນີ້ຢູ່ໃນຂັ້ນຕອນໃດແລ້ວນີ້ ນີ້ ກຳລັງ ວ່າຊິປະກອບຂ່າວບໍ່? ຂໍ້ສອງບໍ່? ແມ່ນ ຂໍ້ສອງ. ອໍ. ພີ່ນ້ອງເນາະ ຖືວ່າມາຕໍ່ກັນໃນຊ່ວງທີສອງ ສຳລັບທາງບ້ານຂອງທາງນ້ອງໃຈດີເນາະ ມື້ນີ້ກະຍົກຍໍນຳກັນ ແຕ່ວ່າກ່ອນຈະເຂົ້າໄປຮັບໄປຊົມ ເຫັນທາງພໍ່ຕູ້ ມາແຕ່ໃສພໍ່ຕູ້? ມາແຕ່ສະມູນ. ມາແຕ່ບ້ານສະມູນ ຊິໄປໃສນະ? ໄປບ້ານສະກີ. ບ້ານສະກີໃກ້ໆນີ້ບໍ່? ໂອ້ ໄປຫຍັງນະພໍ່ຕູ້ ມີວຽກບໍ່? ບໍ່ ໄປຊື້ຢາສູບ. ໂອ້ ຢາເສັ້ນນັ້ນນະ. ຄືຍ່າງໄກແທ້ນີ້ເນາະ. ໂອ້ ຍ່າງ. ເອົ້າ ນີ້ຢູ່ເຮືອນນີ້ກໍມີຢູ່ແລ້ວ ເຈົ້າບໍ່ໄດ້ເຄີຍຊື້ນຳລາວບໍ່? ນີ້ຢາເສັ້ນນີ້ ເຮືອນນ້ອງຫຼໍ່ແຄນີ້ເດ້ ໃກ້ໆນີ້ ລອງໄປຖາມເບິ່ງ. ເຝົ້າເດີລົດເດີ. ຮະ? ຈັ່ງວ່າລາວຂາຍຢູ່ນະ ເຈົ້າລອງໄປຖາມເບິ່ງ ລອງໄປຖາມເບິ່ງພໍ່ຕູ້ເດີ. ເອົາ ພີ່ນ້ອງເອີຍ ຍ່າງມາແຕ່ໄກ ລາວກໍມາແຕ່ບ້ານສະມູນ ປະມານຢູ່ 3 ເຖິງ 4 ຫຼັກເນາະ ວ່າໄປຊື້ຢາສູບວ່າຊັ້ນ ກໍເລີຍແນະນຳໃຫ້ລາວໄປຖາມຢູ່ນ້ອງຫຼໍ່ແຄຢູ່ນີ້ ພີ່ນ້ອງເອີຍເນາະ. ເອົາເນາະ ມາຕໍ່ກັນເບິ່ງນຳກັນອີກ ຫຼັງຈາກຍົກເສົາຕິດຕັ້ງຂຶ້ນໄປເນາະ ໃຫຍ່ກວ້າງສ່ຳໃດ ມື້ເຊົ້ານີ້ກໍຢາກຊົນລະມຸນແດ່ພີ່ນ້ອງເອີຍ ເພາະວ່າຍັງບໍ່ໄດ້ເບິ່ງອັບເດດພໍເຕັມທີ່ປານໃດເນາະ. ອັນນີ້ເສດໄມ້ຕໍບໍ່ນີ້? ເບິ່ງເຮົາສ້າງບັດນີ້ເນາະ ສາມຄົນເຮັດພີ່ນ້ອງເອີຍ ກໍຍັງບໍ່ທັນໄດ້ເຂົ້າລະບົບພໍປານໃດເນາະ ຕາມທີ່ເບິ່ງນີ້ ເພາະວ່າພື້ນຖານນີ້ກໍຍັງແບບສຽງອຽງຢູ່ເນາະ ຍັງບໍ່ທັນໄດ້ໃສ່ຂໍ້ສອງຢູ່ພີ່ນ້ອງເນາະ ເພາະວ່າເຂົາເຈົ້າຕ້ອງວັດຕ້ອງອັນນີ້ໃສ່ກ່ອນເນາະ. ໄມ້ນີ້ກໍຕໍ່ລຽງໆເນາະ. ເອົາ ພີ່ນ້ອງເອີຍເນາະ ເບິ່ງກ່ອນ. ແດດຮ້ອນເອົ້າເນາະພີ່ນ້ອງເນາະ ໃສ່ໝວກອີກຄືເກົ່າຄືເດີມ. ມື້ນີ້ກະປ່ຽນຫຼັງຄາໃໝ່ ແຕ່ວ່າຍັງໃສ່ແລ້ວພີ່ນ້ອງ ມັນແດດຮ້ອນແຮງເນາະ. ຫັ້ນແຫຼະພີ່ນ້ອງເນາະ ຈົບຈາກນີ້ແລ້ວກະພາເບິ່ງເນາະ ໄປລຸ້ນຊົມຢູ່ເຂດຂອງທາງນ້ອງປັອບ ເພາະວ່າໄດ້ຍິນວ່າມື້ນີ້ໜ້າຈະເຂົາເຈົ້າມາສົ່ງໄມ້ເນາະພີ່ນ້ອງເນາະ. ມາສົ່ງໄມ້ຂອງທາງບ້ານນ້ອງປັອບ ກະເບິ່ງນຳກັນພີ່ນ້ອງເອີຍເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ພໍແຕ່ຄຸຍ ພໍແຕ່ເລົ່າແຕ່ເລື່ອງແຕ່ລາວເນາະ ລືມທັກທາຍສະບາຍດີທາງພີ່ນ້ອງປ້າລຸງເຮົາເນາະພີ່ນ້ອງເນາະ. ກະສຳລັບເຂດຂອງທາງນ້ອງມາຍເນາະພີ່ນ້ອງເນາະ ກະລຸ້ນຊົມເບິ່ງນຳກັນ ເພາະວ່າລໍລຸ້ນຄຳຕອບວ່າທາງນ້ອງເພິ່ນຊິຕັດສິນໃຈອອກມາແບບໃດເນາະພີ່ນ້ອງເນາະ. ກະຄືທາງເຮົາຖາມມື້ວານນີ້ແຫຼະພີ່ນ້ອງ ເພາະວ່າທາງຜູ້ໃຫຍ່ເພິ່ນກະຍື່ນຂໍ້ສະເໜີມາ ຖ້າວ່າໂອເຄກະເພິ່ນກະຈະຊ່ອຍເນາະພີ່ນ້ອງເນາະ. ຖ້າວ່າທາງນ້ອງເພິ່ນວ່າ ໂອ້ ຢາກເຮັດວຽກງານຕໍ່ ກະຈັ່ງວ່າກັນແຫຼະ ບັດນີ້ພີ່ນ້ອງເນາະ ກະຂຶ້ນຢູ່ກັບທາງຜູ້ໃຫຍ່ເພິ່ນນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ເພາະວ່າຈຸດປະສົງຂອງທາງຜູ້ໃຫຍ່ເພິ່ນກະຢາກຊ່ອຍ ກະເພາະວ່າຢາກໃຫ້ທາງຫຼ້າເພິ່ນອອກມາພີ່ນ້ອງເນາະ ເພາະວ່າເຮັດວຽກມັນກະ ມັນບໍ່ຄຸ້ມກັບຄ່າແຮງເນາະ. ເອົາໄປເອົາມາຊິໄດ້ຫາແຕ່ເງິນເຕີມນ້ຳມັນຊື່ໆ ພີ່ນ້ອງ ວຽກງານມັນຊິເມື່ອຍຊື່ໆເນາະ ມັນບໍ່ຄຸ້ມ ບວກກັບງານມັນກະເປັນຂີ້ປົກຂີ້ຝຸ່ນແດ່ນະພີ່ນ້ອງເນາະ. ເອົາ ແລ້ວພີ່ນ້ອງເອີຍ ກະຕິດຕາມເບິ່ງເນາະ ລໍຊົມ ລໍລຸ້ນລໍຊົມນຳກັນເນາະ ລໍຕິດຕາມເບິ່ງນຳກັນວ່າຊິໄດ້ຄຳຕອບແບບໃດເນາະພີ່ນ້ອງເນາະ ສຳລັບທາງນ້ອງມາຍ. ຫັ້ນແຫຼະພີ່ນ້ອງເອີຍເນາະ. ມາເບິ່ງທາງນີ້ກ່ອນ. ເອົາ ຢູ່ດີມີແຮງ ສະບາຍດີອ້າຍເດີ. ໂດຍ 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 ເອົາ ເບິ່ງເດີ ອັນ ຂໍໜີບໄມກ່ອນ. ຄືມື້ວານນີ້ທາງຍາດເສຍຊັ້ນບໍ່? ແມ່ນ. ອໍ ຄົນໃນບ້ານນີ້ບໍ່? ຢູ່ບ້ານປາໄລ ບ້ານໜອງຫັງເດ້. ໂອ້ ປ່າໄລ່ພຸ້ນບໍ່? ແມ່ນ ບ່ອນເຈົ້າໄປຫັ້ນແຫຼະ. ອໍ ປ່າໄກຢູ່ເດ້ນີ້ເນາະ. ນ້າສາວ ເອື້ອຍຂອງແມ່ນ້ອງຮັງຫັ້ນແຫຼະ. ເປັນເອື້ອຍ ຄັນຊິເວົ້າກໍເປັນປ້າເນາະ. ແມ່ນ ເປັນປ້າ. ອໍ ນ້ອງຮັງເອີ້ນເປັນປ້າ. ເອີ ເອົາ ແມ່ເຮົາກໍເອື້ອຍຜູ້ເສຍນັ້ນອີກ. ເອີ ບັດນີ້ອັນລາວເສຍນະ ແບບໂລກໄພໄຂ້ເຈັບນີ້ບໍ່? ແມ່ນ. ອໍ ບໍ່ໄດ້ເສຍ ບໍ່ໄດ້ເສຍແບບກະທັນຫັນເນາະ. ແມ່ນ. ເອົ້າ ບັດນ້ອງຮັງບັດຄືບໍ່ໄດ້ເຫັນຮູ້ຫຍັງອັນນີ້ເນາະ. ຈັກວ່າ ຈັກເຂົາບອກຈັກບໍ່. ເອີ ບໍ່ໄດ້ຮູ້ຊ້ຳນະວ່າປ້າເສຍນີ້ ເຮົາເບິ່ງນີ້. ສົງໄສແບບມັນບໍ່ມີໂທລະສັບນີ້ນະ. ບໍ່ ມີຢູ່ໂທລະສັບ ມີຢູ່ ໃຊ້ຢູ່ໃດ໋. ໂດຍ. ຫຼືວ່າໄປມື້ນີ້ບໍ່ ຫຼືວ່າແນວໃດລະ? ຈັ່ງວ່າ ແຕ່ວ່າເຂົາເຈົ້າອັນ ເພິ່ນອັນນັ້ນຮຽບຮ້ອຍແລ້ວບໍ່? ຮຽບຮ້ອຍ ສົ່ງສະການວານນີ້ ວານນີ້ເລີຍເນາະ. ແມ່ນ. ອໍ ບໍ່ໄດ້ຄາວຽກຫຍັງ ເຮົາກໍວ່າຊິຢູ່ຕໍ່. ບໍ່ ຈັ່ງວ່າບໍ່ເຫັນເຈົ້າມື້ວານນີ້ເນາະ. ແມ່ນ ແບບວ່າມີວຽກ ຢາກປຸກເຮືອນນີ້ກໍເລີຍວ່າ ເອີ ຊອກເພິ່ນ ເຮັດແນວໃດວະ ເຮົາກໍຂະໝັງຄືກັນ. ເອີ ເສຍມື້ວານນີ້ເນາະ. ແມ່ນ. ເອີ ທາງນ້ອງຮັງນີ້ບໍ່ຮູ້ຫຍັງວ່າເຂົ້າໄປຢູ່ ຄັນວ່າລາວຮູ້ລາວຊິເວົ້າແລ້ວ ຍັງບໍ່ໄດ້ຈັກຫຼອກ. ໂດຍ ທາງອາເຈືອງ ວ່າອາເຈືອງກໍຢູ່ບ້ານ ມື້ວານນີ້ກໍບໍ່ໄດ້ໄປນຳເຂົາ. ໂດຍ. ແຕ່ວ່າໂທລະສັບນີ້ກໍເຫັນລາວໃຊ້ຢູ່. ເປັນປ້າເນາະ ປ້າໃຫຍ່ເນາະ ຄັນຊິເວົ້າກະ. ໂດຍ. ຢູ່ບ້ານປ່າໄລ່ຜູ້ໄກເລີຍພີ່ນ້ອງເອີຍ. ເນາະ ເນາະ ກໍສະແດງຄວາມເສຍໃຈນຳເນາະ ອ້າຍເນາະ. ໂດຍ ບໍ່ເປັນຫຍັງ. ໂດຍ ໂດຍ ອັນທາງເຮົາບັດນີ້ຢູ່ໃນຂັ້ນຕອນໃດແລ້ວນີ້? ນີ້ ກຳລັງ ວ່າຊິປະກອບຂາວບໍ່? ຂໍ້ສອງບໍ່? ແມ່ນ ຂໍ້ສອງ. ອໍ ຂໍ້ສອງໃສ່ຂາວເລີຍ. ຈ່າຍຫຍັງເຮົາກໍແໜ້ນຈະບີຢູ່ລະວ່າເນາະ. ແມ່ນ. ອໍ ເນາະ ໃຈເຢັນພີ່ນ້ອງເນາະ ທີມງານນີ້ ເພາະວ່າຕ້ອງລະອຽດມາກ່ອນເດ້ພີ່ນ້ອງ ເຮັດແບບສະໂລສະເລດນີ້ ໂອ້ ບໍ່ໄດ້ພີ່ນ້ອງ. ງານເພິ່ນຈະລະອຽດຢູ່ແລ້ວ. ເນື້ອທີ່ນີ້ ຂ້າງຫຼັງພຸ້ນນີ້ບໍ່ເຈີນດອກພີ່ນ້ອງເອີຍ ຍັງເຫຼືອຫຼາຍຢູ່ ປະມານຈັກໄດ້ບໍ່ 3 ແມັດນະ ເຖິງໝ່ອງຈາກເສົາລົງໄປພຸ້ນ ໄດ້ຢູ່ດອກເນາະ ເຮົາເບິ່ງເນາະ. ໄດ້ຢູ່ດອກ. ເອີ ວ່າທາງພີ່ນ້ອງເພິ່ນວ່າ ທາງ FC ວ່າຢ້ານມັນເຈີນຫັ້ນນະ ຢ້ານມັນເຈີນ ມັນຜຸມັນພັງ. ເອົ້າ ມາພີ້ບໍ່ນະ? ໂອ້ ໂດຍ ໂດຍ ສະບາຍດີພໍ່ເດີ. ມາແລ້ວບັດນີ້ເນາະ. ນຳກັນຈັກຄົນນະມາ? ສອງຄົນບໍ່? ອໍ ເອົາ ເລີ່ມເລີຍເນາະ. ກຳລັງອັນຂຸດຫ້ອງນ້ຳບໍ່? ເອົາເນາະ ເປັນຊ່າງຄຸ້ນເຄີຍພີ່ນ້ອງເອີຍ ລາວມາເຮັດຫ້ອງນ້ຳທາງນ້ອງລາວແຄແລ້ວ ເລີ່ມແລ້ວມື້ນີ້ ມານຳກັນສອງຄົນເນາະ. ເຄີຍໃຫ້ເພິ່ນເຮັດວຽກທາງບ້ານນ້ອງລາລາຫຼັງໜຶ່ງ. ໂອ້ຍ ທາງໃດອັນນີ້ກະ ມາພີ້ກ່ອນ ໄປໃສນະ? ໄປຫຍັງເຮືອນຫຼອກແຄ? ໄປຫຼິ້ນ. ເອີ ໄປຫຼິ້ນ. ບໍ່ຢູ່ຊັ້ນບໍ່ ຄືຢາກໃຫ້ພາໄປຫຼິ້ນ? ມັນບໍ່ຢູ່ບ່ອນດຽວ ຮ້ອນ. ມັນຮ້ອນເນາະ. ພາລາວໄປອາບນ້ຳນອນ. ຕື່ນແຕ່ນອນນະ ຄືນນີ້ 2 ໂມງພຸ້ນ. ເອີ ມື້ຄືນນີ້ບໍ່? ແມ່ນ. ໂອ້ ເພາະລູກມັນ ເດັກນ້ອຍມັນເນາະ ມັນຮ້ອນເນາະ ມັນຢາກນອນຍາກ. ມັນບໍ່ໄດ້ຢູ່ບ່ອນດຽວ ມັນໄຫ້ຕະຫຼອດ. ເອີ ກໍເລີຍໄດ້ຊິພາໄປບັດນີ້ເນາະ. ແມ່ນ. ເອີ ໃຊ້ທາງເຈົ້າພາບເດ້ ນ້ອງໃຈດີໄປທາງໃດລະ? ໄປບ້ານດົງກັບລ້ຽງ. ໄປບ້ານດົງ. ແມ່ນ. ເອີ ມັນບໍ່ຄ່ອຍຢູ່ເນາະ. ເອີ ຢູ່ນະ ຢູ່ນະ. ແລະຊ່າງເພິ່ນເຮັດຫ້ອງນ້ຳທາງນັ້ນກະ ເຮັດຫ້ອງນ້ຳຫ້ອງໃນ. ທາງນີ້ກໍກຳລັງເລີ່ມເລັ່ງປະກອບຢູ່. ເປັນຈັ່ງໃດເອື້ອຍ ງາມຢູ່ບໍ່? ຮະ? ໂອ້ຍ ໄດ້ເຮືອນງາມແລ້ວບັດນີ້. ຂ້າງໜ້ານີ້ກໍເຫຼືອຫຼາຍຢູ່ ປະມານ ໂອ້ 15 16 17 ແມັດພຸ້ນແຫຼະ ເຫຼືອໄປຮອດເສົາໄຟຟ້າພຸ້ນ. ກໍຫຼາຍຢູ່. ພໍດີແລ້ວນີ້ ສອງຫ້ອງນອນເດ້ນີ້ ເຮືອນເຈົ້ານີ້. ເຮືອນນີ້ສອງຫ້ອງນອນພີ່ນ້ອງ ສອງຫ້ອງນອນ ໜຶ່ງຫ້ອງໂຖ ຄັນຊິເວົ້າກັນ. ໃສ່ນັອດໃສ່ຫຍັງ ໂອ້ຍເນາະ ຈັບຄັກແໜ້ນໜາຖາວອນແບບນີ້ ຮັບຮອງ. ນີ້ກຳລັງໄມ້ຂໍ້ສອງບໍ່ໂຕນີ້? ເສົາເຮົາມັນຍັງບໍ່ທັນໄດ້ອັນນັ້ນ ໄດ້ມາດຕະຖານປານໃດເນາະ ມັນຍັງເວຢູ່ ຕ້ອງຄ່ອຍລັດເອົາ. ເດີນໜ້າ ສະເພາະອັນນ່າ ຊື້ໄມ້ນີ້ເທົ່າໃດເກາະ ໄມ້ນີ້ ເຈົ້າເວົ້າມື້ນັ້ນນະ? 29 29 ລ້ານບໍ່? ອໍ ພີ່ນ້ອງເອີຍ ໄມ້ສະເພາະ ເສົາຕ່າງຫາກ ເສົານີ້ບໍ່ໄດ້ລວມ. ເຂົ້າໃຈຢູ່ ເສົານີ້ ເສົານີ້ເຮົາສັ່ງມາ ເຮົາເປັນຄົນສັ່ງມາ. ແຕ່ວ່າສັ່ງໄມ້ນີ້ທາງອາຈານລາວເນາະ. 29 ລ້ານ ພີ່ນ້ອງເນາະ. ປ້າ ໄມ້ໂພດໂພ. ເອົາ ກຳລັງໃສ່ຂໍ້ສອງຢູ່ເນາະ. ໃສ່ຂໍ້ສອງ ໃສ່ຕົວລຸ່ມຕົວເທິງນີ້ກະຖືວ່າມອງເຫັນລະດັບໜຶ່ງແລ້ວມື້ນີ້ກະ. ຕອນທີແລກຄິດວ່າມື້ນີ້ໄດ້ອັນຍໍເຮືອນທາງນ້ອງກອງມີ ບໍ່ໄດ້ແມ່ນມື້ນີ້ບໍ່? ເປັນມື້ອື່ນ. ອໍ ປ່ຽນໃໝ່. ອໍ ຕອນທີແລກນຶກວ່າມື້ນີ້ເນາະ. ຮະ? ຄະລຳ. ເປັນຈັ່ງໃດຄືວ່າຄະລຳ? ຄະລຳແຫຼະ ແບບວ່າຊົນກັນ. ເປັນຄອບຄົວດຽວກັນຈັ່ງຊີ້ບໍ່? ແມ່ນ. ຍົກມື້ດຽວກັນ ແລ້ວມັນຊົນກັນ. ແມ່ນ. ກໍເລີຍວ່າມື້ອື່ນ. ແມ່ນ. ເອົາ ຕິດຕາມເບິ່ງນຳກັນຊະມື້ອື່ນເນາະ. ເປັນຈັ່ງໃດເນາະມື້ນີ້ ອັນທາງແຂກຄົນເພິ່ນມາມື້ເຊົ້ານີ້ກະພໍດີພໍງາມເນາະ ບໍ່ຫຼາຍບໍ່ເກີນ ພໍດີຍົກຍໍ ພີ່ນ້ອງເອີຍ. ລາວຍ່າງບໍ່ໄດ້ບໍ່ນີ້ ລູກເຈົ້ານີ້? ມັນແອບ. ແອບເກັ່ງແທ້ເນາະ. ໂອ້ຍ ຄົນຂີ້ຮ້າຍນີ້ແອບເກັ່ງ. ໂພດດີດໍເນາະ ຄົນຂີ້ຮ້າຍນີ້ແອບເກັ່ງ. ຄືກັນແຫຼະກັບໃຈດີ ແບບນີ້ແຫຼະຍາກເນາະ. ນ້ອງໃຈດີກໍແບບນີ້ບໍ່ ແຕ່ນ້ອຍກະແອວແບບນີ້ບໍ່? ອຸ້ມຕະຫຼອດ. ເປັນມາແຕ່ຍັງນ້ອຍພຸ້ນຊະເນາະ. ເປັນແບບດຽວກັນ. ໃກ້ຊິທ່ຽງແລ້ວເດ້ນີ້ ໃຫ້ໄດ້ຫຍັງຊິໃຫ້ຊ່າງເພິ່ນກິນເຂົ້າບາດ ມີຫຍັງຢູ່ຫຍັງກິນ ແກງມ່ວງອັນນັ້ນເນາະ. ພີ່ນ້ອງ ແລ້ວບາດນີ້ຕິດຕາມເບິ່ງນຳກັນເນາະ ວ່າຊິງາມວ່າຊິຊ່ຳໃດ. ຖ້າເຮືອນຊົງໂມເດີນນີ້ ຖ້າວ່າເປັນເສົາຕໍ່ປູນຄືເຮືອນທາງອາເຈືອງນີ້ ໂອ້ ຫຼັງໃຫຍ່ຊ່ຳນີ້ນີ້ຍັງງາມເດ້ພີ່ນ້ອງເອີຍ. ເຮືອນທາງອາເຈືອງນີ້ຂະໜາດ 5 ຄູນ 6 ຊື່ໆນັ້ນນະ ອັນນີ້ມັນ 6 ຄູນ 7 ມັນໃຫຍ່. ເອົາ ໃສ່ຂໍ້ສອງ. ຕົ້ມໄຂ່ກ່ອນ ຕົ້ມໄຂ່. ຕົ້ມປາ ມື້ໄດ້ ມື້ໄດ້ ບໍ່ ເອົາຕົວນັ້ນນະ ເອົາເນາະ. ເນາະ ຄັນວ່າເຮົາແບບວ່າບໍ່ເອົາໃຈຈັ່ງຊີ້ນີ້ ລາວກໍຊິຄຽດບໍ່? ຍ່າງກ່ອນກໍບໍ່ໄດ້. ຍ່າງກ່ອນກໍບໍ່ໄດ້ ຜິດອີກ. ແມ່ນ. ຕ້ອງໃຫ້ລູກຍ່າງກ່ອນ ເຮົາຕ້ອງຍ່າງນຳຫຼັງ. ອຸ້ມມັນ. ໂອ້ ຕ້ອງອຸ້ມບໍ່? ຍ່າງກ່ອນ ໃຫ້ມັນໄປເອົາມັນ. ໂອ້ ບໍ່ໄດ້ໄປເອົາມັນ ບໍ່ໄດ້. ຄຽດອີກຕິ? ແມ່ນ ມັນຢູ່ບ່ອນດຽວມັນ. ບໍ່ໄດ້ ມັນ 3 ປີປາຍແລ້ວບໍ່ເຈົ້ານະ? 3 ປີ 3 ປີແລ້ວເນາະ. ເພາະບາງເທື່ອບາງທີນີ້ກໍລ້ຽງລູກນີ້ ຄັນເອົາແຕ່ໃຈແຕ່ນ້ອຍ ບັດໃຫຍ່ມານີ້ເຈົ້ານີ້ຊິລຳບາກໄດ໋ນີ້. ບັດໃຫຍ່ມານີ້ເຈົ້າຍັງຊິລຳບາກແຫຼະ ເພາະວ່າລ້ຽງລູກເອົາແຕ່ໃຈແຕ່ນ້ອຍຊ້ຳ. ໂອ້ຍ ພໍແຮງແລ້ວບັດໃຫຍ່ມານີ້ ຂະຫຼອກຂະແຫຼນີ້ເຈົ້າກໍຊິຫາໃຫ້ມັນແຫຼະ. ເອົາ ແລ້ວແຕ່ພີ່ນ້ອງເອີຍເນາະ ແລ້ວແຕ່ບຸກຄົນລ້ຽງລູກບໍ່ຄືກັນ. ບາງຄົນກໍໃຫຍ່ມາກໍຈັກຄວາມ ບາງຄົນໃຫຍ່ມາກໍບໍ່ຈັກຄວາມ. ໂອ້ ເນາະ ຮ້ອນແດດແທ້ບາດນີ້ ຝົນກໍບໍ່ຕົກລົງມາແດ່. ລຸ້ນຊົມເບິ່ງນຳກັນບາດນີ້ ຕິດຕາມເບິ່ງນຳກັນ. ມື້ນີ້ເປັນມື້ແລກເນາະ ນັບໃໝ່ເລີຍຊະບາດນີ້. ເລີ່ມນັບໃໝ່ເລີຍ ເພາະວ່າຍໍມື້ນີ້ ແລ້ວກໍເລີ່ມເຮັດມື້ນີ້ ວ່າຊິຈັກມື້ ຄາດວ່າປະມານຈັກມື້ຊ່າງເຮົາກະຊິແລ້ວ? ແຕ່ໄດ້ບໍ່ 2 ອາທິດ? ຄິດວ່ານີ້ແຫຼະ ຄັນວ່າບໍ່ໄດ້ຝົນຕົກຝົນຫຍັງ ບໍ່ໄດ້ເຂົ້າວຽກຫຍັງ. ອໍ ປະມານ 10 ປາຍນີ້ແຫຼະ. ມັນກະເວົ້າຍາກເນາະ. ແມ່ນ ບາງເທື່ອບັດຄາວຽກ ບາງເທື່ອບັດວ່າຝົນຕົກຈັ່ງຊີ້ເນາະ. ແມ່ນ. ເຮັດທຳອິດກໍປະມານ 17 ມື້ນັ້ນແຫຼະ. ກະຊິທັນກ່ອນເຂົ້າພັນສາຢູ່ມັ້ງເນາະ. ແມ່ນ. ເພາະເຮືອນໄມ້ນີ້ກະຊິງ່າຍກວ່າປູນຢູ່ດອກເນາະ. ມັນຍາກແຕ່ຕອນເຮົາຕັ້ງຕອນນີ້ແຫຼະເນາະ. ໄປຂຶ້ນຄ້າວຂຶ້ນຫຍັງໄປກະຊິອັນນັ້ນແຫຼະ. ທາງເລື່ອງງົບນີ້ກໍໜ້າຈະພໍແລ້ວພີ່ນ້ອງເອີຍ ທາງເລື່ອງງົບນີ້ເບິ່ງນີ້ ເພາະວ່ານຳທີມງານທີ່ມີສົມທົບນັ້ນກໍມີ 18 ລ້ານຜູ້ລວມນະ. ທາງຊ່ອງໃຫຍ່ແດ່ບາດນີ້ເນາະ ນຳອາຈານລາວ. ເອົາ ກໍຕິດຕາມເບິ່ງນຳກັນພີ່ນ້ອງ ອັນໃດຂາດອັນໃດກໍຈັ່ງວ່າຈັ່ງຄຸຍເບິ່ງນຳກັນ. ເປັນຈັ່ງໃດນະ ຢາກໄປແຫຼະ? ໄປເລາະ. ຫື? ຢາກໄປເລາະແລ້ວບໍ່? ໄປ ໄປຊະ ພາລູກໄປອາບນ້ຳເນາະ. ລູກຊາຍເທວະດາເນາະ. ປາແດກຕອນໂພດແທ້ນີ້ພີ່ນ້ອງເອີຍເນາະ. ມ່ວງ ເນາະ ຮ້ອນແຮງ ຮ້ອນແຮງພີ່ນ້ອງເອີຍເນາະ. ທາງພຸ້ນກະພຸ້ນແຫຼະພີ່ນ້ອງເອີຍ ດຽວເບິ່ງກ່ອນ ຊ່ວງແລງໆພຸ້ນແຫຼະ ກະນັ້ນກະຊິໄປເຈາະໄປສ່ອງເບິ່ງເນາະ. ໃຫ້ຊ່າງເພິ່ນດຳເນີນການກ່ອນເນາະ ຫ້ອງນ້ຳຫ້ອງໃນທາງນ້ອງດອກແຄ. ໃຫ້ບໍ່ເຫິງຫຼອກພີ່ນ້ອງເອີຍເນາະ ນັ້ນກະຫ້ອງນ້ຳຫ້ອງໃນກະຕໍ່ເຕີມບັນໄດແດ່. ຮອບນີ້ບໍ່ໄດ້ຊື້ນ້ຳມາໃຫ້ທາງຊ່າງເພິ່ນແລ້ວພີ່ນ້ອງເອີຍ. ຄືວ່າໄປບ້ານດົງບໍ່? ບໍ່ຢູ່ ບໍ່ມີໃຜຢູ່. ໄປກັບນ້ອງລ້ຽງບໍ່? ເຈົ້າພາບບໍ່ຄ່ອຍຢູ່ເຮືອນຫຼອກພີ່ນ້ອງເອີຍ. ໂອ້ຍເນາະ ຮ້ອນແຮງໜ້ອຍ ອາບນ້ຳອາບໃນ. ເຮືອນຕໍ່ນີ້ແບບຄືເຮືອນທາງປະຕູ 7 ປີນີ້ແຫຼະພີ່ນ້ອງເອີຍ ນີ້ກະ ທາງປະຕູ 7 ປີກະຜິດກັນກັບເມຍບໍ່ພີ່ນ້ອງ ຈັກນີ້ແຫຼະ ນັ້ນກະຄືວ່າ ເອົາພ້າເອົາມີດຟັນກົກໝາກພິກໝາກເຂືອຂາດອຶກກະທຶກຂະນອງວ່າຊັ້ນ. ເອົ້າ ຈັ່ງເປັນແທ້ ເຂົ້າໄປຢ້ຽມໄປຢາມລ່າສຸດນີ້ບໍ່ມີເຂົ້າວ່າຊັ້ນພີ່ນ້ອງເອີຍ ບໍ່ມີເຂົ້າກິນ ເມື່ອຍວ່າຊັ້ນ. ຂໍໝາກຟັກທອງນຳເຂົາເຈົ້າມາໜຶ້ງມາກິນໃຫ້ທັງລູກເຕົ້າ ພໍໄດ້ຢູ່ໄດ້ກິນໃນເຮືອນຊານວ່າຊັ້ນ ກໍເລີຍ ພໍບັນເທົາໃນຄອບຄົວໄປເນາະ. ເອົາ ຮ້ອນແຮງພີ່ນ້ອງເອີຍ. ໂອ້ ບໍ່ໄຫວເນາະ. ຮ້ອນແຮງ ຮ້ອນແຮງ ຮ້ອນ ຮ້ອນ. ກຳລັງ ເຮືອນລະກຳລັງຊຽນ ກຳລັງຊ້າຍຂວາຢູ່ ຍັງບໍ່ທັນໄດ້ເຕັມລະບົບພໍປານໃດ ເພາະວ່າເພິ່ນຄ່ອຍເຮັດສ້າງນຽນ. ແມ່ນ. ຕີນຕານນີ້ກໍຍັງວຽວຢູ່ ຍັງຕ້ອງຄ່ອຍວັດອີກເທື່ອໜຶ່ງ. ຍັງບໍ່ໄດ້ເຕະໄດ້ເຮັດເນາະ. ຍັງບໍ່ທັນໄດ້ເຕະ ຍັງບໍ່ທັນໄດ້ຊຽນຢູ່ ເພາະວ່າຕ້ອງຄ່ອຍໃຈເຢັນໆ. ຍັງບໍ່ໄດ້ໃສ່ຂໍ້ສອງເດ້. ຍັງນະ. ໂອ້ຍເນາະ ຮ້ອນ ຮ້ອນ ຮ້ອນແຮງ. ໄປເນາະ ທາງອັນ ນ້ອງໃຈດີກໍບໍ່ຢູ່ພີ່ນ້ອງ ເພິ່ນໄປບ້ານດົງ ຈັກໄປກັບນ້ອງລ້ຽງບໍ່ ຈັກແມ່ນເຂົາເຈົ້າໄປຫຍັງລະກໍບໍ່ຮູ້ຄືກັນ ບໍ່ຄ່ອຍຢູ່ດອກນ້ອງເພິ່ນກະ. ນີ້ກໍພູດຄຸຍກັບທາງແມ່ລາວກີ້ນີ້ກໍ ເອົາ ນີ້ກໍຄາລູກນ້ອຍ ອຸ້ມລູກນ້ອຍໄຫ້ ຮ້ອນວ່າຊັ້ນ. ໂອ້ ຈັກຊິຈັ່ງໃດ. ຄິດເຫັນແຕ່ສາວແຕວແລ້ວກີ້ນີ້. ສາວແຕວພາກສອງແລ້ວ ເຂົາວ່າຢູ່ ມາຍາມໃດ ອຸ້ມແບບນີ້ແລ້ວ ລູກກໍໄຫ້ແບບນີ້ແຫຼະ ແບບດຽວກັນເນາະ ລູກກໍປະບໍ່ໄດ້. ປ່ອຍບໍ່ໄດ້ເດ້ ລູກລາວນີ້ມີແຕ່ໄຫ້ເລີຍພີ່ນ້ອງເອີຍ. ໄຫ້ກໍເລ່ນອອກທາງ. ເນາະ ເອົາ ຫັ້ນແຫຼະເນາະ ດຽວຊ່ວງແລງໆພຸ້ນແຫຼະພີ່ນ້ອງເອີຍ ຈຶ່ງວ່າເບິ່ງນຳກັນອີກ. ອັນນ່າ ມີແຕ່ວ່າເຮົາຈົບຄລິບກ່ອນ ລາພີ່ລານ້ອງກ່ອນ ບາດນີ້ພີ່ນ້ອງເນາະ ແລ້ວກະຕິດຕາມເບິ່ງຄລິບຂອງທາງນ້ອງປັອບເນາະ ໄດ້ຍິນວ່າທີມງານຈະມາສົ່ງໄມ້ຫັ້ນແຫຼະເນາະ ຕາມທີ່ເຮົາແຈ້ງ ລຸ້ນຊົມເບິ່ງນຳກັນຕໍ່ໄປຢູ່ພຸ້ນເນາະ ພີ່ນ້ອງເນາະ. ເອົາ ດຽວລາກ່ອນເດີພີ່ນ້ອງເດີເນາະ ດຽວກິນນ້ຳກິນໃນກ່ອນບາດນີ້ເນາະ. ເອົາ ບາຍບາຍພີ່ນ້ອງເນາະ ພົບພໍ້ກັນໃນຄລິບໜ້າ.